ສະບາຍດີ. ໂອເຄ ດຽວເຮົາມາຕໍ່ຈາກຫົວຂໍ້ມື້ວານນີ້ເນາະ ທີ່ເຮົາລົມກັນໄປວ່າ ເຮົາຈະເກັບຮັກສາມູນຄ່າຂອງເຮົາໄດ້ຈັ່ງໃດເນາະ ຂ້າມຜ່ານເວລາ. ຄືເຮົາສັງເກດເຫັນວ່າ ເວລາເຮົາໄດ້ຄ່າແຮງງານ ຫຼືວ່າເຮົາເຮັດທຸລະກິດ ຜົນໄດ້ຮັບອີ່ຫຍັງເຮົາມາຕ່າງໆເນາະ ເຮົາຊິເກັບພະລັງງານກັບເວລາ ແລ້ວກະເພື່ອຈະຮັກສາມູນຄ່າຫັ້ນ ມັນມີຫຍັງແດ່ເນາະ. ໃນຕອນທ້າຍເຮົາເວົ້າໄປວ່າ ເຮົາຕ້ອງຮູ້ຈັກກ່ຽວກັບ hard money ເນາະ. ບັດນີ້ເຮົາຈະມາເບິ່ງອີກວ່າໃນ ເຂົາຊິເອີ້ນວ່າສິ່ງທີ່ມັນຈະຮັກສາມູນຄ່າໄດ້ ຫຼືວ່າເປັນ hard money ເນາະ ກໍຊິເອີ້ນວ່າອັນໜຶ່ງທີ່ມະນຸດເຮົາ ຫຼືວ່າເປັນນະວັດຕະກຳທີ່ຄິດຄົ້ນຂຶ້ນມາໄດ້ ທີ່ແບບວ່າເຈັງທີ່ສຸດໃນປະຫວັດສາດຂອງມະນຸດແລ້ວ ກໍຄືມັນສາມາດທີ່ຈະເກັບເວລາ ແລ້ວກະພະລັງງານເຂົ້າໄປໄວ້ໃນຫັ້ນໄດ້ເນາະ. ນັ້ນກໍຄືເງິນເນາະ ທີ່ມະນຸດເຮົາຄິດຄົ້ນເປັນນະວັດຕະກຳທີ່ຄິດຂຶ້ນມາ ແລ້ວເຮົາໃຊ້ໄດ້ທຸກມື້ນີ້. ແລະ ນະວັດຕະກຳໂຕນີ້ຫັ້ນ ເຮົາກໍຕ້ອງໄປເບິ່ງອີກວ່າມັນມີສິ່ງໃດແດ່ທີ່ມັນບໍ່ມີຮອຍຮົ່ວເນາະ. ເຮົາຮູ້ແລ້ວວ່າເງິນຄືມັນຈະຮັກສາມູນຄ່າ ແລະ ເວລາໄດ້, ແຕ່ວ່າເງິນບາງຢ່າງມັນບໍ່ສາມາດທີ່ຈະຮັກສາມູນຄ່າໄດ້ເມື່ອເວລາຂ້າມຜ່ານໄປເນາະ, ກໍຄືອາດຈະມີເງິນເຟີ້ ຫຼືວ່າຄົນເຊົາໃຊ້ຈັ່ງຊີ້. ສະນັ້ນແຫຼະ ສິ່ງທີ່ເປັນ hard money ປັດຈຸບັນເຮົາໃຊ້ມາຫຼາຍພັນປີ ກໍຄືເປັນຄຳເນາະ. ແຕ່ກີ້ເຮົາໃຊ້ຄຳເປັນເງິນເນາະ, ຫຼັງຈາກທີ່ເຂົ້າສູ່ຍຸກຊ່ວງໜຶ່ງ ກໍຄືເຂົາເອີ້ນວ່າສູ່ fiat standard ເນາະ. ສະໄໝກ່ອນເຮົາໃຊ້ gold standard ມານີ້ໃຊ້ fiat standard. ແລ້ວກະຄຸນສົມບັດດັ່ງກ່າວ ເຮົາກໍໄປເບິ່ງ ໄປປຽບທຽບກັນເນາະວ່າ ຖ້າວ່າເຮົາຊິເກັບເງິນ ເຮົາຊິເລືອກອັນໃດເນາະ. ແລ້ວກະເຮົາກໍຕ້ອງເບິ່ງອີກ hard asset ເນາະ ຫຼືວ່າ hard money ໂຕໃດມັນມີສະພາບຄ່ອງ ວ່າເວລາເຮົາຢາກ convert ຫຼືເຮົາຢາກປ່ຽນສະຖານະມັນເປັນແນວອື່ນ. ຕົວຢ່າງ ເຮົາຢາກປ່ຽນຊັບສິນນີ້ເປັນເງິນສົດ ເພື່ອຈະເອົາມາໃຊ້ເນາະ. ແນ່ນອນ ເວລາເຮົາໃຊ້ຊີວິດ ເຮົາກໍຕ້ອງໃຊ້ເປັນໃນຮູບແບບເງິນສົດເນາະ. ສະນັ້ນແຫຼະ hard asset ຫຼືວ່າ hard money ເນາະ ເຮົາຕ້ອງເບິ່ງວ່າມັນມີສະພາບຄ່ອງແບບໃດ. ຕົວຢ່າງວ່າ ເຮົາຢາກປ່ຽນຊັບສິນເຮົາເປັນເງິນສົດ ເຮົາປ່ຽນໄດ້ໃນເວລາ 10 ນາທີ 20 ນາທີບໍ ຫຼື 1 ຊົ່ວໂມງ ຫຼື 5 ນາທີຈັ່ງຊີ້. ຫຼືເຮົາຢາກປ່ຽນມາ easy money ຫຼືວ່າເງິນທົ່ວໄປນີ້ນະ convert ມາເປັນ hard asset ຄືນ ວ່າມັນເຮັດໄດ້ງ່າຍບໍ່. ອັນນັ້ນກໍຊິແມ່ນຈຸດໜຶ່ງທີ່ເຮົາຕ້ອງຄຳນຶງເຖິງເນາະ. ອັນນີ້ກໍຄືອາດຈະຍັງບໍ່ທັນໄດ້ລົງລາຍລະອຽດທີ່ແບບວ່າມັນມີຂັ້ນຕອນອີ່ຫຍັງ ອີ່ຫຍັງຕ່າງໆ ມີອີ່ຫຍັງອີກນອກຈາກນີ້ເນາະ. ໂອເຄ ອັນນີ້ກໍເປັນຫົວຂໍ້ສັ້ນໆເນາະ, ດຽວເຮົາມີເວລາຕື່ມ ເຮົາກໍຈະມາລົມກັນໃຫ້ໄດ້ຫຼາຍກວ່ານີ້. ໂອເຄ ໄປລະທຸກຄົນ ບາຍບາຍ.